ເຊັນສັນຍາສະໜອງທຶນ ລະຫວ່າງກອງທຶນສົ່ງເສີມຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ທສວ ແລະ ທະນາຄານສົ່ງເສີມກະສິກຳຈຳກັດ ທສກ ຄັ້ງວັນທີ 12 ກັນຍາ 2025 ທີ່ນະຄອນຫຼວງວຽງຈັນ. ໃນຕອນບ່າຍຂອງວັນທີ 12 ກັນຍາ 2025 ທີ່ນະຄອນຫຼວງວຽງຈັນ, ກອງທຶນສົ່ງເສີມຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ທສວ ໄດ້ຈັດພິທີເຊັນສັນຍາສະໜອງທຶນ ລະຫວ່າງ ທສວ ກັບທະນາຄານສົ່ງເສີມກະສິກຳຈຳກັດ ທສກ ເພື່ອໃຫ້ນຳເອົາທຶນດັ່ງກ່າວໄປສະໜອງສິນເຊື່ອໃຫ້ຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ຈນກ. ໃຫ້ກຽດເປັນປະທານຮ່ວມ ແລະ ເປັນສັກຂີພະຍານໃນພິທີຄັ້ງນີ້ ໂດຍທ່ານ ຈັນທະບູນ ສຸກອາລຸນ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ຮອງປະທານສະພາບໍລິຫານ ທສວ, ທ່ານ ສຸລິວັດ ສຸວັນນະຈຸມຄຳ ຮອງລັດຖະມົນຕີກະຊວງການເງິນ ແລະ ທ່ານ ພົງສະຫວັດ ເສນາທວນ ປະທານສະພາບໍລິຫານທະນາຄານສົ່ງເສີມກະສິກຳຈຳກັດ ພ້ອມດ້ວຍບັນດາສະມາຊິກສະພາບໍລິຫານຂອງ ທສວ ແລະ ທສກ, ບັນດາກົມທີ່ກ່ຽວຂ້ອງຂອງກະຊວງອຸດສາຫະກຳ ແລະ ການຄ້າ ແລະ ພະນັກງານຫຼັກແຫຼ່ງຂອງ ທສກ ເຂົ້າຮ່ວມລວມທັງໝົດຈຳນວນ 100 ທ່ານ. ພິທີເຊັນສັນຍາສະໜອງທຶນ ລະຫວ່າງກອງທຶນສົ່ງເສີມຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ແລະ ທະນາຄານສົ່ງເສີມກະສິກຳຈຳກັດໃນຄັ້ງນີ້ ຖືວ່າເປັນຄັ້ງທຳອິດ ຊຶ່ງມີຄວາມໝາຍສຳຄັນຢ່າງຍິ່ງ, ເນື່ອງຈາກຈະເປັນການຢັ້ງຢືນຮັບເອົາ ທສກ ເຂົ້າມາເປັນຄູ່ຮ່ວມມືໃໝ່ຂອງ ທສວ ໃນບ້ວງເງິນປະກອບທຶນຂອງລັດຖະບານ ອັດຕາດອກເບ້ຍ 3% ຕໍ່ປີ, ຊຶ່ງສະໜອງທຶນເບື້ອງຕົ້ນໃຫ້ ທສກ ເປັນມູນຄ່າ 30 ຕື້ກີບ ເພື່ອໃຫ້ທະນາຄານນຳເອົາທຶນດັ່ງກ່າວໄປປ່ອຍກູ້ໃຫ້ ຈນກ ຕາມຂະແໜງ ແລະ ຂົງເຂດບຸລິມະສິດຂອງລັດຖະບານໃນຂອບເຂດທົ່ວປະເທດ. ວົງເງິນປ່ອຍກູ້ໃຫ້ຈຸນລະວິສາຫະກິດ ສາມາດກູ້ຢືມໄດ້ບໍ່ເກີນ 2.5 ຕື້ກີບຕໍ່ຄັ້ງ, ວິສາຫະກິດຂະໜາດນ້ອຍ ສາມາດກູ້ຢືມໄດ້ບໍ່ເກີນ 4 ຕື້ກີບຕໍ່ຄັ້ງ, ວິສາຫະກິດຂະໜາດກາງ ສາມາດກູ້ຢືມໄດ້ບໍ່ເກີນ 5 ຕື້ກີບຕໍ່ຄັ້ງ.